Teb uas tham dab neeg xwb yom, tham kev khwv noj khwv haus xwb na yom. Nyob Amelikas teb ces hnub tawm plaws npoo ntuj xwb na. Hnub tawm plaws pom kev qaib qua xwb ces peb ua hauj lwm ces ua ua kom ua hnub poob li tam sim no na. 8 โมง 45 na tam sim no na. 8 โมง 45 ຕອນຄ່ຳນະ. ເລີ່ມຕົ້ນຕັ້ງແຕ່ 5 ໂມງ 30 ນາທີຕອນເຊົ້າໆ ແລ້ວເຮັດຈົນເຖິງ 9 ໂມງຕອນຄ່ຳ ໃຊ້ເວລາປະມານ 14 ຊົ່ວໂມງເດີ ຕໍ່ວັນເດີພີ່ນ້ອງເອີຍ. ຢູ່ອາເມລິກາບໍ່ໄດ້ເຮັດຄືເມືອງລາວແລ້ວ 5-6 ຊົ່ວໂມງແລ້ວກັບບ້ານລະ ຍ່າງຫຼິ້ນຕາມບ້ານຕາມເຮືອນ ລົມຫຼິ້ນບໍ່ໄດ້ເດີພີ່ນ້ອງເອີຍ. ຢູ່ອາເມລິກາຕ້ອງໄປນຳກັນນັ້ນແຫຼະ. ມາຮອດອາເມລິກາແລ້ວຕ້ອງເຮັດແບບຄືຄົນຢູ່ອາເມລິກາເດີ 12 ຫາ 14 ຊົ່ວໂມງຕໍ່ວັນ. ແລ້ວກໍເວລາລະດູຮ້ອນນີ້ ບາງຄົນກໍເຮັດເຖິງ 16 ຊົ່ວໂມງເດີ. ເຖິງວ່າເພິ່ນຈ່າຍມື້ລະ 2 ລ້ານກີບ ໄລ່ເປັນເງິນລາວນີ້ນະ 2 ລ້ານກີບຕໍ່ມື້ ເພິ່ນຢາກໃຫ້ເຈົ້າເຮັດເວລາເຖິງ 14 ຫາ 16 ຊົ່ວໂມງເດີພີ່ນ້ອງເດີ. ເວົ້າຕົງເລີຍ. ແລະຜູ້ໃດມາອາເມລິກາແລ້ວເຮັດ 3-4 ຊົ່ວໂມງແລ້ວ ມັນພັກຜ່ອນບໍ່ໄດ້ພີ່ນ້ອງ. ການຫາຢູ່ຫາກິນຢູ່ອາເມລິການີ້ ຫາເຊົ້າກິນຄ່ຳ ຫາຄ່ຳກິນເຊົ້າເດ້. ເມືອງລາວນີ້ເຮັດນາປີ 5 ເດືອນນີ້ກິນໝົດປີ 2 ປີບໍ່ໝົດເຂົ້າຫັ້ນນະ. ຕ່າງກັນເດີພີ່ນ້ອງເອີຍ. ເວົ້າອັນເປັນຄຳເຕືອນໃຫ້ພີ່ນ້ອງທຸກຄົນເດີ. ຖ້າຜູ້ໃດຢາກມາອາເມລິກາລະ ຕ້ອງໃຊ້ເວລາເຖິງ 14 ຊົ່ວໂມງຫາ 16 ຊົ່ວໂມງເຮັດວຽກເດີພີ່ນ້ອງເອີຍ.